ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ເຮົາພາທຸກຄົນມາປ່ຽນພື້ນທີ່ເນາະ, ເຮົາຂ້າມແມ່ນ້ຳໂຂງເນາະ ມາອີກຝັ່ງໜຶ່ງຂອງປະເທດເນາະ ຄືປະເທດພະມ້າເນາະ. ມັນເປັນຊາຍແດນ ມັນເປັນເມືອງລິນເນາະ ນອນຢູ່ໃນລັດຊານ ເປັນເຂດປົກຄອງພິເສດຂອງຕົວເອງຂອງໄທໃຫຍ່ເນາະ. ຄືມາກັບຍາດໆ ເພາະວ່າຂ້ອຍຢູ່ຟາກນີ້ມີພີ່ນ້ອງເນາະ ມີພີ່ນ້ອງທີ່ເປັນຄົນໄທໃຫຍ່ນະ ກໍເລີຍມາບ້ານເຂົາ ແລ້ວກໍມາເລາະປ່າ ຄືເຮົາມາເຝົ້າໂຕກະລອກກິນໝາກໄຮ ແລ້ວກໍຕອນຕົກຄ່ຳມາແລ້ວກໍເຮົາຈະເຝົ້າອີເຫັນເນາະ. ບາງທີມັນຊິມີອີເຫັນກິນ ເພາະວ່າໝາກໄຮກຳລັງສຸກນະ ກຳລັງຕົກຢູ່. ໂອເຄ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຄືອັນນີ້ກໍເປັນພື້ນທີ່ທີ່ເຮົາບໍ່ຄຸ້ນເຄີຍເນາະ ຕ້ອງຂ້າມນ້ຳໂຂງ 5000 ກີບ ຄ່າເຮືອເນາະ ຂີ່ເຮືອຂ້າມ 5000 ກີບ ໃກ້ໆໜຶ່ງ ອອກຈາກບ້ານໄປປະມານ 15 ກິໂລແມັດເນາະ ມາຮອດອັນເມືອງລິນ ປະເທດພະມ້ານີ້ເນາະ. ໂອເຄ ແລ້ວເຈີກັນ ຂໍໃຫ້ທຸກຄົນຕິດຕາມຍາວໆໄປ. ສຸດຍອດ. ຄືຕອນຍິງເຮົາບໍ່ສາມາດຖ່າຍອອກໄດ້ເນາະ ເພາະວ່າມັນຈະຜິດກົດຂອງຢູທູບ ມັນຈະຕິດເຫຼືອງນະ. ຕ້ອງເຂົ້າໃຈທຸກຄົນເນາະ ຄືຢາກຖ່າຍຕອນຍິງຢູ່ ແຕ່ວ່າຖ່າຍບໍ່ໄດ້ ຕ້ອງເຂົ້າໃຈ. ຄືຕອນນີ້ກໍປະມານ 6 ໂມງເຄິ່ງເນາະ 7 ໂມງຍັງລະ 7 ໂມງຍັງລະ ໄດ້ຮອກສອງໂຕ ໄດ້ກະຮອກສອງໂຕນີ້ ກະຮອກທ້ອງແດງ. ອັນນີ້ຍິງຢູ່ຝັ່ງອັນນັ້ນເນາະ ລັດຊານເນາະ ລັດຊານໄທໃຫຍ່ ມາກັບພີ່ນ້ອງ ມາກັບພີ່ນ້ອງ. ນີ້ໄດ້ສອງໂຕ ໂຕໜຶ່ງຫົວໜ້າເຮົາຍິງ ໄດ້ສອງໂຕ. ໂອ້ ຕອນນີ້ຄືນີ້ ມັນກິນອັນນັ້ນນະ ກິນໝາກໄຮນະ ໂຕກະຮອກມີຫຍັງ. ອັນແລ້ວເຮົາຊິເຝົ້າຢູ່ພີ້ອີກເນາະ ປະມານ 2 ຊົ່ວໂມງ ເພື່ອວ່າເຝົ້າອີເຫັນ ບາງເທື່ອມັນຊິມີອີເຫັນມາກິນ ເພາະວ່າຝົນຕົກ ມື້ວານມື້ຊືນນີ້ຝົນຕົກເນາະ ມັນໜ້າຈະມີອີເຫັນມາກິນຢູ່. ໝາກໄຮກໍກຳລັງຈະຫຼົ່ນໝົດແລ້ວ ບໍ່ຮູ້ວ່າຍັງບໍ່ເນາະ ແຕ່ເຮົາຊິລອງເບິ່ງ ຊິລອງເຝົ້າເບິ່ງປະມານ 2 ຊົ່ວໂມງ. ມີກະຮອກທ້ອງແດງ ຊະນິດດຽວກັນເລີຍ. ຕອນນີ້ກໍລືມເອົາກະສູບມາ. 7 ໂມງ 19 ໂມງ 19 ໂມງ 00 ລະ. ຕອນນີ້ຕ້ອງອັນນັ້ນ ຕິດຕາມຍາວໆ ທຸກຄົນ ຕິດຕາມຍາວໆ. ດຽວບາງທີຊິໄດ້ອີເຫັນບໍ່ຈັກ ລອງເບິ່ງເນາະ ລອງເຝົ້າເບິ່ງສັກ 2 ຊົ່ວໂມງ. ຄືຫຼັງຈາກທີ່ເຮົາໃຊ້ເວລາປະມານ 2 ຊົ່ວໂມງກວ່າໆເນາະ ເຝົ້າຢູ່ກົກໄຮນີ້ ເຝົ້າອີເຫັນ ແຕ່ວ່າມັນບໍ່ມາເນາະ ບໍ່ມາສັກໂຕ. ຄືອາດຈະເປັນເພາະວ່າເດືອນນະແຈ້ງໂພດ ຫຼືວ່າດວງພະຈັນເນາະ ມັນແສງສະຫວ່າງແຈ້ງດີໂພດ ມັນກໍເລີຍບໍ່ມາກິນ. ມັນໜ້າຈະມາກິນຊ່ວງປະມານຕອນດຶກເນາະ ປະມານຕີ 1 ຕີ 2 ແບບນີ້ເນາະ. ຕອນນີ້ເຮົາຕ້ອງກັບໄປບ້ານຂອງປ້າເນາະ ມື້ອື່ນເຊົ້າໆເຮົາຈະກັບໄປຝັ່ງລາວ. ຄືຕອນນີ້ເຮົາຕ້ອງເລາະປ່າກັບໄປ ອາດຈະເຫັນອີເຫັນ ຫຼືວ່າຕົວອະໄລສັກຢ່າງຕາມກາງທາງກໍເປັນໄປໄດ້ເນາະ ຕາຍໄປແບບນີ້. ລຳບາກ ລຳບາກ ເພາະວ່າຕ້ອງລົງດອຍ. ໂອ້ຍ ໂອ້ ໂອ້ ນົກບິນ. ໂອ້ຍ ຕອນນີ້ເຮົາອອກມາຮອດທາງແລ້ວເນາະ ມື້ນີ້ບໍ່ຄ່ອຍໝານເທົ່າໃດ ໄດ້ແຕ່ກະຮອກສອງຕົວ ນີ້ ໄດ້ແຕ່ສອງຕົວນີ້ເນາະ. ອັນອື່ນບໍ່ຄ່ອຍໄດ້ ຄິດວ່າຊິໄດ້ອີເຫັນຊິດອກ ບໍ່ໄດ້ຊ້ຳ. ອັນນີ້ກໍໃຫຍ່ ໃຫຍ່ຢູ່ ພໍໄດ້ກິນ ພໍໄດ້ກິນ. ດຽວຊິໄປເຮັດລາບກະຮອກກິນຢູ່ເຮືອນປ້າເນາະ ແລ້ວພรุ่ງນີ້ເຊົ້າໆເຮົາຈະກັບໄປຝັ່ງລາວ ຄືຄ່າຂີ່ເຮືອຂ້າມໄປ 5,000 ກີບ. ເລືອດ ເລືອດເຕັມເລີຍ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ຄືຕອນນີ້ມັນກໍຈະເດິກແລ້ວ ປະມານ 8 ໂມງເຄິ່ງ 8 ໂມງເຄິ່ງ ປະມານ กี่ทุ่ມ ບໍ່ຮູ້ພາສາໄທເຂົາເອີ້ນ. ຕອນນີ້ຕ້ອງກັບໄປບ້ານເນາະ ກັບໄປບ້ານປ້າ. ຫິວນ້ຳ ຫິວນ້ຳ. ໂອເຄ ກັບໄປກ່ອນ ແລ້ວເຈີກັນໃໝ່ໃນຄລິບໜ້າເນາະ.